ໃນຄລິບນີ້ ຂ້າພະເຈົ້າຈະມາສາທິດຂັ້ນຕອນການເຂົ້າຮຽນຫຼັກສູດບຸນບາລະມີ AI ຢູ່ໃນເຄື່ອງຄອມພິວເຕີໂນ້ດບຸກ. ເຮົາມາເລີ່ມກັນເລີຍ. ຂັ້ນຕອນທຳອິດ ໃຫ້ບັນທ່ານເປີດເວັບບຣາວເຊີຂອງບັນທ່ານຂຶ້ນມາ, ເຊິ່ງເວັບບຣາວເຊີຂອງພວກເຮົາແນະນຳເປັນ Google Chrome ນະເຈົ້າ. ຫຼັງຈາກນັ້ນໃຫ້ກົດໃສ່ໄອຄອນຂອງໂປຣແກຣມ. ຫຼັງຈາກນັ້ນໃຫ້ບັນທ່ານທຳການລັອກອິນເຂົ້າໃນ Facebook ຂອງບັນທ່ານ. ພາຍຫຼັງທີ່ລັອກອິນເຂົ້າ Facebook ຂອງບັນທ່ານແລ້ວ, ໜ້າຈໍສະແດງຜົນຂອງຄອມພິວເຕີຈະເປັນດັ່ງທີ່ບັນທ່ານເຫັນນີ້. ຫຼັງຈາກນັ້ນໃຫ້ບັນທ່ານເລື່ອນເມົາສ໌ຂຶ້ນມາຝັ່ງຊ້າຍມື ຢູ່ເທິງໆນີ້ ມັນຈະມີປຸ່ມຊື່ວ່າ Search Facebook ແລ້ວໃຫ້ບັນທ່ານພິມຊື່ຫຼັກສູດໃສ່. ໃຫ້ກົດໃສ່ບ່ອນນີ້ເນາະ ແລ້ວພິມຊື່ຫຼັກສູດໃສ່. ຊື່ຫຼັກສູດຂອງພວກເຮົາແມ່ນຫຼັກສູດໃຊ້ງານບຸນບາລະມີ AI ຂຽນບົດ. ຫຼັງຈາກນັ້ນພິມໃສ່ ຂໍຄົນໃຫ້ໃສ່ເນາະ. ການພິມຊື່ນີ້ ໂດຍສະເພາະແມ່ນຫຼັກນີ້ແມ່ນຕົວ ລ ເດີເຈົ້າ, ຕົວ ລ ຕ້ອງພິມໃສ່ຕົວ ລ ເນາະ, ຫຼັກສູດໃຊ້ງານບຸນບາລະມີ AI ຂຽນບົດ. ຖ້າປົກກະຕິແລ້ວ ຖ້າບັນທ່ານເຄີຍເຂົ້າມາເທື່ອໜຶ່ງແລ້ວ ຫຼືວ່າພິມແລ້ວແຫຼະ ມັນຈະສະແດງຊື່ຫຼັກສູດຂຶ້ນມາເນາະ. ຖ້າສົມມຸດວ່າມັນສະແດງຊື່ແນວນີ້ມາ ບັນທ່ານກໍສາມາດກົດໃສ່ໄດ້ເລີຍເນາະ. ຂອງພວກເຮົາຈະເປັນຫຼັກສູດແບບນີ້. ຖ້າວ່າບັນທ່ານຍັງບໍ່ເຫັນມັນສະແດງຂຶ້ນມາແນວນີ້ເນາະ ໃຫ້ບັນທ່ານພິມໃສ່ໃຫ້ມັນຄົບເນາະ, ຂຽນບົດເນາະ. ບັນທ່ານຕ້ອງພິມໃຫ້ມັນຖືກຄືແນວນີ້ເນາະ, ລ ເນາະ, ຫຼັກສູດໃຊ້ງານບຸນບາລະມີ AI ຂຽນບົດ. ຫຼັງຈາກນັ້ນໃຫ້ບັນທ່ານກົດ Enter. ຫຼັງຈາກນັ້ນບັນທ່ານຈະເຫັນຊື່ກຸ່ມຢູ່ບ່ອນນີ້ນະເຈົ້າ, ມັນຈະຂຶ້ນຢູ່ເທິງນີ້. ບັນທ່ານສາມາດກົດໃສ່ Visit ກໍໄດ້ ຫຼືວ່າຈະກົດໃສ່ບ່ອນນີ້ກໍໄດ້ນະເຈົ້າ. ເຊິ່ງໃນຕົວຢ່າງນີ້ ຂ້າພະເຈົ້າຈະກົດໃສ່ບ່ອນນີ້ເນາະ. ຫຼັງຈາກນັ້ນບັນທ່ານກໍຈະເຂົ້າສູ່ໜ້າຈໍສະແດງຜົນຂອງກຸ່ມຂອງພວກເຮົາ. ຕົວນີ້ຈະເປັນໜ້າຈໍສະແດງຜົນການຮຽນກຸ່ມຂອງພວກເຮົາເນາະເຈົ້າ. ແລະ ຂັ້ນຕອນຕໍ່ມາເນາະ ໃຫ້ບັນທ່ານກົດເຂົ້າມາປຸ່ມຕົວນີ້ເນາະ. ຖ້າວ່າໜ້າຈໍສະແດງຜົນຂອງບັນທ່ານເປັນພາສາອັງກິດ ມັນຈະເປັນຊື່ຢູ່ນີ້ວ່າ ໄກ້ນະເຈົ້າ, ໄກ້. ຖ້າວ່າໜ້າຈໍສະແດງຜົນຂອງບັນທ່ານເປັນພາສາລາວ ມັນກໍຈະເປັນຄູ່ມື ຫຼືວ່າຄຳແນະນຳ. ຖ້າວ່າເປັນພາສາໄທແມ່ນຄູ່ມືນະເຈົ້າ. ກໍໃຫ້ບັນທ່ານກົດໃສ່. ຫຼັງຈາກບັນທ່ານກົດໃສ່ຮຽບຮ້ອຍແລ້ວ ໃຫ້ບັນທ່ານເລື່ອນມາບ່ອນນີ້ເນາະ, ໃຫ້ບັນທ່ານກົດໃສ່ໄກ້ທີໜຶ່ງນະເຈົ້າ, ກົດໃສ່ເລີຍ. ພາຍຫຼັງກົດໃສ່ແລ້ວ ມັນຈະສະແດງໜ້າຈໍສະແດງຜົນດັ່ງທີ່ບັນທ່ານກຳລັງເຫັນນີ້ເນາະ. ຢູ່ຟາກຊ້າຍມືນີ້ຈະເປັນບົດຮຽນຕ່າງໆຂອງພວກເຮົານະເຈົ້າ, ເຊິ່ງມັນຈະແບ່ງອອກເປັນແຕ່ລະໄກ້ເນາະ ຫຼືວ່າຄູ່ມື. ແລະ ຢູ່ໃນແຕ່ລະຄູ່ມືນີ້ ມັນກໍຈະມີລາຍລະອຽດຂອງບົດຮຽນຕ່າງໆນະເຈົ້າ. ກໍໃຫ້ບັນທ່ານເລີ່ມເຂົ້າຮຽນຕາມລຳດັບ. ເຊິ່ງຕົວທຳອິດເນາະ ໃຫ້ບັນທ່ານກົດໃສ່ EP 0 ນະເຈົ້າ, ເຊິ່ງມັນຈະຢູ່ໃນໄກ້ໜຶ່ງ. ພວກເຮົາຈະມາເລີ່ມຮຽນຢູ່ໃນ EP 0 ກ່ອນ. ຫຼັງຈາກນັ້ນໃຫ້ບັນທ່ານກົດໃສ່ຕົວນີ້. ຫຼັງຈາກກົດແລ້ວເນາະ ຄລິບວິດີໂອທີ່ກ່ຽວຂ້ອງມັນກໍຈະປາກົດຂຶ້ນຢູ່ນີ້ນະເຈົ້າ. ກໍໃຫ້ບັນທ່ານກົດເບິ່ງເພື່ອເຂົ້າຮຽນ. ຫຼັງຈາກນັ້ນກໍໃຫ້ບັນທ່ານກົດຮຽນໄປຕາມລຳດັບນະເຈົ້າ. ຄືສົມມຸດວ່າໄກ້ສອງຢູ່ນີ້ເນາະ ມັນກໍຈະມີຫຼາຍ EP ຢູ່ໃນນີ້, ກໍໃຫ້ບັນທ່ານກົດໃສ່ປຸ່ມຕົວນີ້ ມັນກໍຈະຂະຫຍາຍອອກນະເຈົ້າ. ກໍໃຫ້ບັນທ່ານມາເລີ່ມຮຽນຈາກ EP 01-01 ເນາະ, ຮຽນໄປຕາມລຳດັບເນາະບັນທ່ານເນາະ. ຫຼັງຈາກຮຽນໄກ້ສອງຈົບແລ້ວ ບັນທ່ານກໍມາຮຽນໄກ້ສາມນະເຈົ້າ. ແລະ ຢູ່ໃນບົດຮຽນນີ້ ບາງບົດມັນກໍຈະມີລິງໂມເດວ ແລະ ກໍລິງໄຟລ໌ເອກະສານທີ່ບັນທ່ານຕ້ອງດາວໂຫຼດໄປສຶກສາ ເພື່ອຮຽນຄວບຄູ່ກັນກັບຫຼັກສູດນະເຈົ້າ. ກໍໃຫ້ບັນທ່ານດາວໂຫຼດນະເຈົ້າ. ສຳລັບການເຂົ້າຮຽນຢູ່ໃນເຄື່ອງຄອມພິວເຕີໂນ້ດບຸກກໍຈະປະມານນີ້.